ຄ່າດອງລູກສາວຫຼ້າຢາກໄດ້ຫຼາຍປານໃດ? ຄ່າດອງລູກສາວຫຼ້າ. ໂອ້ ແລ້ວນ້ອງຕົກໃຈຢູ່ດີແລ້ວຂຶ້ນມາເວົ້າໃຫ້ຫຍັງ. FC ຄອມເມັນຫຼາຍແຮງອີ່ຫຼີ ແຕ່ວ່າບໍ່ໄດ້ຄ່ອຍຕອບເລື່ອງຄ່າດອງນະ ຖາມວ່າເທົ່າໃດເທົ່າໃດນະ ຊິເຮົາໄປຕອບຕາມຈຳນວນນີ້ກະຕອບບໍ່ໄດ້ດອກ. ມັນບໍ່ແມ່ນລາຄາເນາະ. ແມ່ນ ມັນບໍ່ແມ່ນລາຄາ ບໍ່ແມ່ນການຊື້ຂາຍກັນຫັ້ນນະ. ມັນແລ້ວແຕ່ ມັນແລ້ວແຕ່ວ່າ ແລ້ວແຕ່ເພິ່ນຊິໃຫ້ ແລ້ວແຕ່ຜູ້ເຖົ້າຜູ້ແກ່ລົມກັນໃນມື້ນັ້ນໆເນາະ. ຖາມ ສະບາຍດີທຸກຄົນ ສະບາຍດີ FC ທຸກຄົນເດີ ຍິນດີຕ້ອນຮັບເຂົ້າຊ່ອງເອງຫຼ້ານ້ອຍສາວລາວ ຕາມຄວາມປາດຖະໜາຫຼ້ານ້ອຍທີ່ໄດ້ເວົ້າວ່າຕອນນັ້ນຢາກມາຖ່າຍຄລິບແບບເຮັດຕຳເຮັດຫຍັງກິນຢູ່ໄຮ່ນາ FC ມື້ນີ້ຫຼ້ານ້ອຍກໍໄດ້ມາແລ້ວນີ້ ມານຳກັນສີ່ຄົນ ມື້ນີ້ຊິມາພາກັນມາຕຳແບບຊົ່ວກິນ ຕຳເຂົ້າປຸ້ນຢູ່ກາງໄຮ່ນາ. ດຽວຫຼ້ານ້ອຍໄປເກັບຜັກຂະແຍງສົດໆໃໝ່ໆມາກິນກັບເລີຍ FC ມາເບິ່ງວ່າມື້ນີ້ຫັ້ນຊິມີຜັກອີ່ຫຍັງແດ່ກິນກັບ. ມື້ນີ້ຫຼ້ານ້ອຍຊິບໍ່ຕຳ ຊິໃຫ້ເອື້ອຍເພິ່ນຕຳ ເພາະວ່າກິນຝີມືຕົວເອງມານີ້ຫຼາຍລະ ຈະໃຫ້ເອື້ອຍຕູ້ເພິ່ນໂຊຝີມືນີ້. ມື້ນີ້ເຮົາກໍມີເປັນກຸ້ງ ປາໝຶກ ຫຼ້ານ້ອຍລ້າງທຳຄວາມສະອາດ ລວກມາແຕ່ເຮືອນແລ້ວໂຕນີ້ນະ. ນີ້ກໍຈະເປັນປີ້ງເອັນ ເອື້ອຍເພິ່ນຊື້ມາຝາກແຕ່ບ້ານອັນທົ່ງກາງ ເພິ່ນມາຝາກ. ເຮົາຊິຕຳໃສ່ເຂົ້າປຸ້ນນີ້ FC ເຂົ້າປຸ້ນ. ອັນນີ້ກໍຈະເປັນຜັກທັງນັ້ນເລີຍ ມີຜັກລວກ ຜັກກັບ ອີ່ຫຍັງປົນກັນ. ມາ ບໍ່ລໍຊ້າ ເພື່ອບໍ່ເປັນການເສຍເວລາ ຫຼ້ານ້ອຍກະຊິໃຫ້ເອື້ອຍເພິ່ນໂຊຝີມືເລີຍ. ເອົາ ຫຼ້ານ້ອຍເປີດໂຄກ ບໍ່ໄດ້ກິນດົນລະ. ເອົາ ເປີດໂຄກກະມາແຫຼະ ຕັ້ງກ້ອງໄວ້ແລ້ວເຮົາກະມານັ່ງ. ດຽວມື້ນີ້ເຮົາຊິເປັນລູກມືໃຫ້ເອື້ອຍ. ນີ້ຈະເປັນໂຄກ ສາກເຂົ້າເບືອ ໃຫຍ່ແຮງ. ເອົາ FC ໄປເລີ່ມຕຳກັນເລີຍ ເຮົາຕຽມເຄື່ອງມາຮຽບຮ້ອຍໝົດແລ້ວ ປ່ຽນບັນຍາກາດ. ມາ FC ຕອນນີ້ເອື້ອຍຕູ້ເພິ່ນກະເລີ່ມລົງມືແລ້ວ. ເຈົ້າເອົາມາຄົບແລ້ວຫວາເຄື່ອງ? ມາຄົບແລ້ວ. ເຈົ້າເປັນຄົນຫ້າງເຄື່ອງ ລະວັງເດີ. ອັນນີ້ເດ້ ຈະເບິ່ງຫຼ້ານ້ອຍ. ໂອ້ຍ ຫຼ້ານ້ອຍລືມກະປິ ເຫັນບໍ່? ເຫັນບໍ່? ບໍ່ໄດ້ໃສ່ກໍໄດ້ ປາແດກເຮົາເຂັ້ມຂຸ້ນ. ແນ່ນອນ ມັນກໍຕ້ອງເປັນ ຄັນຢາກໃສ່ກໍໃສ່ເມື່ອ. ໃນລະຫວ່າງທີ່ໃຫ້ເອື້ອຍຕຳ ດຽວຫຼ້ານ້ອຍຊິມາລໍສຳພາດເອື້ອຍກ່ອນ ໃຫ້ຖາມຫຍັງບໍ່? ໂອ້ ມື້ນີ້ສະບາຍເດ້ ເພາະວ່າບໍ່ໄດ້ເຮັດ ປົກກະຕິເຮົາຈະເຮັດຫັ້ນນະ. ເອົາແບບໃດ? ເອົາຫຼົ່ນເປັນຈຸກ ຫຼືເອົາຫຼົ່ນເປັນເທື່ອລະເສັ້ນ? ເອົາຫຼົ່ນເທື່ອລະເສັ້ນຊະ. ໂອເຄ. ມື້ນີ້ເຮົາມີຜັກກ້ານຈອງບໍ່ນີ້ນະ ເອື້ອຍເພິ່ນຊື້ມາ. ໂອ້ຍ ມື້ນີ້ເຮົາກໍມີແຂກຮັບເຊີນ ນີ້ກໍຄືສອງແມ່ຕູ້ນີ້ ສອງຕູ້ຫຼານ ສອງຕູ້ຫຼານ. ນີ້ ສະບາຍດີ. ສະບາຍດີ ສະບາຍດີ. ກ້ອງເຫັນບໍ່? ໂອ້ ຊິເອົາອີກ ເອົາບໍ່ໄດ້ເດ້. ມາທ່ຽວທົ່ງນານຳ ມາທ່ຽວທົ່ງນາເນາະ. ໂອ້ ເອົາເກີບໃສ່ກ່ອນ ຈະໃສ່ຕ່ອນດີກວ່າ. ຫຼ້ານ້ອຍຊິເຮັດອັນມົງກຸດ FC ໃຫ້ເອື້ອຍເພິ່ນຕຳ ດຽວເຮົາກໍຊິຫຼິ້ນໄປ. ເຮົາຕຳບໍ່ແຫຼກກໍໄດ້ຕິບໍ່ເນາະ? ຕຳຕາມໃຈເລີຍ ບໍ່ໄດ້ວ່າຫຍັງ ບໍ່ຕິດອກ. ຕຳແລ້ວລາວກໍຊິຕິບາດດຽວ. ອັນນີ້ຈະ ເພິ່ນເອີ້ນວ່າຫຍ້າອີ່ຫຍັງເນາະ? ບໍ່ແຊບກໍຂວມລົງທົ່ງນາໂລດ. ໝາກເຜັດແຫ້ງມັນບໍ່ແຕກ. ຕອນນີ້ຫຼ້ານ້ອຍຫິວແລ້ວ ຫິວໄວໆ ໄວໆ ໄວໆ ຫິວແລ້ວ. ເອົາເຂົ້າກຽມແຊະເຂົ້າປຸ້ນ ຜ່ານນ້ຳມາໃຫ້ແດ່. ປະມານຈັກກໍ ຖາມຕົວເອງນະ. ຄືວ່າຖາມເຮົາຕອນນີ້. ເອື້ອຍກິນກ້ອນໜຶ່ງ. ໂອ້ ນ້ຳຕານຍັງຫັ້ນ. ຄົນດຽວບໍ? ແຊບຢູ່ໄຮ່ຢູ່ນາ ເຮົາກໍໃສ່ມືແຈະເລີຍ. ໝາກນາວຫຼ້ານ້ອຍເອົາມາແຕ່ສອງໜ່ວຍໜຶ່ງເດ້. ໄດ້ຍິນສົ້ມບໍ່? ຫີນສົ້ມ ເອື້ອຍເພິ່ນຊິເອົາຫີນສົ້ມມາໃສ່. ຫີນສົ້ມແລ່ນ. ວ່າຊິສຳພາດເອື້ອຍນີ້ນະ ບໍ່ຮູ້ຊິຖາມຄຳຖາມ ສຳອີ່ຫຍັງອີກ. ພໍລະ ສອງກ້ອນນີ້ກໍພໍບໍ່? ພໍບໍ່? ບໍ່ ອີກກ້ອນໜຶ່ງ ຖ້າປັນກັນຄົນລະກ້ອນນີ້ກໍແມ່ນ. ໂອ້ ເມື່ອກີ້ນີ້ອັນໂຊອັນມືບີບນ້ຳໝາກນາວ ນ້ຳໝາກນາວເຮົາອອກຫຼາຍໆ ແຕ່ວ່າມືເຮົາກໍລ້າງແລ້ວເດີ. ລ້າງມາຕອນໃດ? ເພິ່ນກໍໃສ່ບ່ວງຂອງເພິ່ນນັ້ນເດ. ເພິ່ນເອົາມາບໍ່ລະບ່ວງ? ກໍບໍ່ອີກ ເພິ່ນຊີມດູ. ແຕ່ວ່າຕ້ອງໃສ່ປາແດກອີກແຫຼະ ເພາະວ່າເຮົາຊິໃສ່ເສັ້ນ ແລ້ວກໍໃສ່ຕ່ອນ ໃຊ່ໄໝ? ອັນນັ້ນເອົາມາຍ່ວງໜ້ອຍໜຶ່ງບໍ່? ເຫຼືອເສັ້ນລົງກ່ອນຫວາ? ຈາງຫັ້ນແຫຼະ ຂ້ອຍວ່າຢາກເອົານັ້ນລົງ ຂ້ອຍວ່າຢາກເອົານ້ຳປາມານະ ແຕ່ວ່າປາແດກເຂັ້ມຂຸ້ນນະ ພໍລະ ແຊບລະ. ວ້າວ ໂອ້ຍ ເປັນຕາແຊບແທ້ ເສຍດາຍບໍ່ໄດ້ເອົາກະປູມານຳເດ. ໄປເອົາຢູ່ນາຫັ້ນ. ມີບໍ່ນໍກະປູຢູ່ນີ້ກັບຫອຍ? ລົງແລ້ວ ເສັ້ນຂະໜົມຈີນລົງຫຼາຍ. ວ້າວ ຈາງນ້ຳໆນຳບໍ່ຈັກ. ມື້ນີ້ດີໃຈໄດ້ກິນຝີມືອ້າຍຕູ້ ປົກກະຕິຫັ້ນກິນຝີມືຕົວເອງຕະຫຼອດ. ວ້າວ ເບິ່ງສີເດ້ ເຫັນບໍ່ນີ້ນະ? ວ້າວ ເປັນຕາແຊບແທ້. ແນ່ນອນຢູ່ແລ້ວ. ເປັນຕາເຜັດ ເປັນຕາເຜັດແທ້. ບໍ່ເຜັດ ເພາະວ່າຕຳບັກເຜັດບໍ່ແຫຼກ. ຕຳບັກເຜັດບໍ່ແຫຼກຫັ້ນແຫຼະ ມັນແຮ່ງເຜັດ. ເອົາຊິໄປເຜັດຈັກເທື່ອ. ມາ ຫຼານນ້ອຍຕຽມຊີມມານີ້ ພີ່ ພາດ ຫຼານນ້ອຍກະທຳມະດານ້ຳລາຍໄຫຼບໍ່ແມ່ນຫວາ ຄືຂີ້ມູກໄຫຼແທນ. ເພິ່ນກະຫຍັບເຂົ້າມາອີກແດ່ ຄ່ອຍເຂົ້າກ້ອງ. ຮະ ມັນເຜັດເດ້ເນາະ. ມາຊີມ. ເອົາຂີ້ມູກໄຫຼແທນແຫຼະ ຊິຂວາງຈານນັ້ນໆໃຫ້ກິນ. ເອົາເຂົ້າປຸ້ນລ້າໃຫ້ເພິ່ນບໍ່? ນ້ຳຕານໃສ່ເບິດແລ້ວຫວາ? ເບິດແລ້ວ. ສົ້ມຫວາ? ໄດ້ຢູ່. ຂໍຊີມໃສ່ມືເລີຍເດີ. ມາບັກຫຼ້າ. ແຊບຢູ່ເດ້. ໄຂ່ເຮົານະ. ຢ່າສູ່ວ່າແຊບຢູ່. ແຊບໄປຊັ້ນ. ແຊບສຸດຍອດເລີຍ. ປ້າ ແຊບແພງອີ່ຫຼີຕູ້. ປ້າ ແຊບເດ້ນີ້. ແຊບບໍ່? ແຊບສຸດແລ້ວນີ້. ເອົານີ້ລົງ ຊວກໆ ເອົານີ້ລົງ. ເອົາເລີຍ. ວ້າວ ເອົາກ່ອນເດີ ຕາແຊບແທ້. ແລ້ວບັດນີ້ເຮົາຊິເອົາກຸ້ງກັບປາໝຶກມາຫຸ່ງຂ້າງຫຼັງເນາະ. ອີແມ່ຈື່ໜັງປາມັນເດ້. ວ່າແທ້. ເພິ່ນໜ້າຈະເອົາເຂົ້າເຈົ້າມານຳແມ່ນບໍ່? ບໍ່. ຢູ່ຊິຕາແຊບແທ້. ວ້າ ພໍບອກແລ້ວຈຶ່ງຕື່ມ ຫຼືວ່າຈັ່ງໃດ? ລົ້ນໄດ໋ ມັນຕົກລົງໄຮ່ນາຄືນເລີຍ ລອຍເວິງໆໄປທາງນັ້ນ. ວ້າວ FC ເປັນຕາແຊບຂະໜາດເລີຍ. ແຕ່ສຳບໍ່ມີບ່ອນແຊ່ຜັກໃຫ້ເຂົາເລີຍເນາະ. ຄົນ ເຂົາເອົາເສັ້ນນີ້ກໍໄດ້. ໂອ້ ເປັນຫຍັງອັນນະ ສອນຫຼານໆນະ. ກິນເຂົ້າປຸ້ນລະ ກິນເຂົ້າປຸ້ນລະ. ແຊບບໍ່ມິ? ແຊບ. ກິນເຂົ້າປຸ້ນ. ມາ FC ມາ ກິນຢູ່ນາ ກິນຝີມືເອື້ອຍ. ໂອ້ຍ ຜັກຂະແຍງເຮົາເປັນແນວໃດ? ເຈົ້າວ່າຈະໄປເກັບໄປແລ້ວເດ້ ໄປຢູ່ຫວາ? ບໍ່ເປັນຫຍັງ. ມີເບື້ອງຫຼັງເກັບຜັກຂະແຍງບໍ່? ເອີ ມືໃໝ່ໄດ້ໄໝ? ເປີດແລ້ວ. ນ້ອຍຊີມເຂົ້າປຸ້ນກ່ອນເດີ ມາເດີ FC ກິນຕຳຢູ່ໄຮ່ນາ. ຕຳຊົມນາ ເຂົາເອີ້ນວ່າຕຳຊົມນາເດີ. ຈັ່ງໃດ? ບັນຍາກາດ ບັນຍາກາດເຢັນໆ. ເອື້ອຍຕູ້ນີ້ຕຳແຊບຂະໜາດເລີຍ. ແຊບທີ່ສຸດເດ້. ຍັງບໍ່ໄດ້ກິນຄັກ. ອີແມ່ ອີແມ່ຍັງບໍ່ໄດ້ກິນແຊບທີ່ສຸດຢູ່ນະ. ແມ່ເລົ່າເລື່ອງໜັງປາ. ວ່າ ຂຶ້ນກັບຄົນເອືອບ. ໝູເປັນຜູ້ເອືອບ ໝູວ່າ ລາວນ້ອຍຈະມາຊີມຜັກກະເສດຄັ້ງແລກ ເພາະວ່າ ເຂົາຄິດໄມ່ຖືກ ບໍ່ເປັນ ບໍ່ເຄີຍກິນ ເຫັນແຕ່ເພິ່ນແບບເອົາໄປຂົ້ວຫັ້ນນະ ບໍ່ເຄີຍຊີມຜັກກະເສດຈັກເທື່ອ. ປ້າ ເປັນຕາແຊບຂະໜາດເລີຍ FC. ຜັກລວກໃສ່ນ້ຳ. ມື້ໜ້າຊິໃຫ້ອ້າຍຕູ້ຕຳໃຫ້ກິນອີກກ່ອນ. ອຸ້ຍ ມີຄ່າໂຕໄດ໋ເທື່ອໜ້ານະ. ແທ້ ຄ່າໂຕ ຊິເອົາເທົ່າໃດ? ເປັນຈັ່ງໃດນີ້? ຢິກເອົາໂລດແມ່. ເຮົາລືມບ່ວງອີກແລ້ວນີ້ນະ ນອກຈາກຈະລືມຕ່າງ ນອກຈາກຈະລືມຕ່າງ. ໂອ້ຍ ກືນນ້ຳລາຍນຳອຶກຢູ່. ແມ່ ເບິ່ງແດ່ນະ. ເອົານັ້ນໃຫ້ຫຼານອັນໜຶ່ງບໍ່? ກຸ້ງ. ກິນໄດ້ບໍ່? ເອົາໄປລ້າງແດ່. ເດ້ ຕົວເທິງ ຕົວເທິງ ບໍ່ທັນຖືກຫຍັງ. ແມ່ບໍ່ຖືກ ລ້າງແດ່ແມ່. ແມ່ຊິບໍ່ຢິກໃຫ້ບໍ່ເນາະ? ສູ້ລ້າງໃຫ້ກ່ອນເດີ. ທຳໄມອະລ່ອຍແບບນີ້? ລືມບ່ວງ ລືມບ່ວງ ລືມຕ່າງ. ກັດເຮັດຄຳນ້ອຍໆເດີ. ມີແຕ່ກິນເທື່ອລະໜ້ອຍເດີ. ໂອ້ ຊິເອົາເຂົ້າເບິດໂຕເລີຍບໍ່ໄດ້ບັກຫຼ້າ. ຢິກຫວາ? ຢິກຫວາ? ຊິເອົາເຂົ້າເບິດໂຕເລີຍອະ. ບໍ່ໄດ້ລະ ພັນຫູ. ເອົາສະຫຼັດຮອງໄວ້. ແມ່ເຊັດດີແລ້ວ ເຊັດແລ້ວ. ມາເດີແມ່ ຊັ້ນນະ ຮ້ອງແມ່ເດີ. ຫຍິບກິນເທື່ອລະຕອນເດີ ບໍ່ແມ່ນຊິໂຍນໂພໄດ໋ ໂອເຄບໍ່? ໂດຍ. ເອົາເບິ່ງ. ຫຍິບກິນເທື່ອລະຕອນເດີ. ຫຍຸມ. ເຂົາຢາກໄດ້ນ້ຳມັນ. ນ້ຳບໍ່ມີບ່ວງ. ເຂົາໃສ່ຈອກເດີ. ເອົາເລີຍ. ປ້າ ແຊບຂະໜາດເລີຍ. ເພາະວ່າເຂົາຊິເອົາຈຸ່ມໃສ່ຜັກລວກເຂົາເດ້. ແບບວ່າເຮົາມາກິນກັບຫອມອັນນັ້ນນະ ຫອມເທບ. ຫຍິບເທື່ອໜ້ອຍ. ອັນນັ້ນເອີ້ນຫອມເທບອະ. ຂໍອະນຸຍາດໃສ່ຄຳໃຫຍ່ເລີຍເດີ. ເພິ່ນຫຍ້ຳໃສ່ກ້ອງກວບໆ ກະແຊບໂລດ. ເອີ ອີ່ແມ່ກິນລວກຜັກ. ປະເດັນຄືໄມນຳເຂົາອີກແລ້ວ ໄດ້ຍິນແຮງອີກ. ວ້າວ ຢາກໄດ້ນ້ຳເຫລອ? ນ້ຳ. ແມ່ນບໍ່? ບັກຫຼ້າຈະເຮັດກິນໃໝ່ ເສຍຄ່າພ້ອມ ບັກກອກໃສ່ໃຫ້ຄັກເລີຍ. ໃສ່ສະຫຼັດ ຜັກກະເສດໄໝ. ຜັກກະເສດມັນຢາກຄ້າຍໆກັບອັນກະຖິນເນາະ. ແມ່ນບໍ່? ຕຳບັກຫຸ່ງແຊບ. ໂອ້ຍ ເບິ່ງຫຼານຂ້ອຍ. ແຊບບໍ່? ແຊບບໍ່? ຈຳບຸຍຢູ່ ແລ້ວແລງເລີຍເຮົາກໍໄດ້ຫຳ. ຄືກະຖິນບໍ່? ຄ້າຍໆກັນ ແຕ່ວ່າກະຖິນຈະແຊບກວ່າ. ຢາກພັນເດ້. ໄອ້ມີກໍຊິພັນຫວາ? ຊິພັນນີ້. ໂອ້ ມີພັນນີ້. ເຫັນອາກິນຜັກກໍຢາກຜັກນຳ. ຕັ້ງສູງເກີນໄປແມ່ນບໍ່? ເພາະວ່າ ເອີ ຄັນມີຕັງພໍດີ. ຄັນມີຕັງພໍດີ ແຕ່ວ່າມັນກໍຊິໂອເຄລະສ່ຳນີ້ນະ. ເທື່ອໜ້າຫຼານ້ອຍໄດ້ມາອີກເທື່ອໜຶ່ງນີ້ ເພາະເທື່ອນີ້ບໍ່ໄດ້ມາ. ເທື່ອນີ້ບໍ່ສົມບູນແບບ. ຟ້າວເກັບເຄື່ອງ ຢ້ານອັນຄ່ຳ. ຕັ້ງໃຈຊິມາຈອບເຂົ້າແດ່ມື້ນີ້ນະ. ງາມ. ຄືຍັງ ເຂົ້າກໍກຳລັງງາມ. ບໍ່ ໄຮ່ຂຽວຫັ້ນນະ ມີຫຼາຍໄຮ່ເດ້ FC ແຕ່ວ່າບໍ່ຮູ້ເປັນຫຍັງບຸແຫຼະ ພາກັນມາເລືອກອັນເບື້ອງຫຼັງທີ່ແບບເປັນໄຮ່ທີ່ແດງໆ ໂຕໜ້າໄຮ່ໜ້າຂຽວແບບງາມ ບໍ່ພາກັນໄປນັ່ງ. ມັນກໍບໍ່ໄດ້ແດງຫຼາຍ. ບໍ່ ແຕ່ວ່າໂຕທີ່ມັນງາມກວ່ານີ້ເຮົາກໍບໍ່ນັ່ງຫັ້ນນະ. ໃສ່ວ່າບໍ່ເຜັດ. ໃຜເວົ້ານຳເຈົ້າ? ໃສ່ວ່າຕຳບັກເຜັດບໍ່ແຫຼກ ວ່າບໍ່ເຜັດ. ເຈົ້າຂອງເວົ້າເອງ. ຢາກໄດ້ອີກຕິ. ແຊບບໍ່? ລະ ລະ ມຳໆແດ່. ເພິ່ນເວົ້າອີ່ຫຍັງ? ບໍ່ ວຸ່ນວາຍສາຍສະໝອນ. ຜູ້ໃດຊິກ້າແຫ່ນອັນນີ້ບໍ່ໄດ້ ເພາະວ່າເຮົາບໍ່ໄດ້ຕັດ. ຊັ້ນກິນເອງ. ເຮົາຫັ້ນນະມີຄວາມຄິດຢາກໃຊ້ມື ແຕ່ວ່າ ຖ້າໂລດ ບໍ່ກ້າພໍ. ເປັນຫຍັງຄືບໍ່ກ້າ? ມາ ລາວນ້ອຍຈະມາລອງຊີມອັນໜວດປາໝຶກກ່ອນ ໄປຕັດມາລະ. ໃນບັນດາ ແມ່ນ ຢູ່ພາຍໃນຕົນໂຕຂອງປາໝຶກ ເຈົ້າວ່າສ່ວນໃດແຊບສຸດ? ໜວດ. ແມ່ນຫວາ? ໜວດແຊບ ແຕ່ວ່າຄັນຈະເປັນປາໝຶກອັນນີ້ຫັ້ນນະ ແຊບເບິດ. ແລ້ວມັນມີຕົວໜຶ່ງຫັ້ນທີ່ແບບເພິ່ນເຮັດແຫ້ງຫັ້ນ ລາວນ້ອຍມັກໜວດກ່ອນ ມັນຈະເຂັ້ມຂຸ້ນ. ກັບປາໝຶກອັນນີ້ແຫຼະ ເພິ່ນເຮັດແຫ້ງ ປາໝຶກກ້ວຍນີ້ແຫຼະ. ແຕ່ຄວາມໝາຍວ່າ ຄັນເປັນແຫ້ງຫັ້ນນະ ແຊບກວ່າຫົວ ໜວດເພິ່ນ. ຜັກຢູ່ລຸ່ມກໍມີ ນີ້ເດ້. ເອີ ໄວ້ຫັ້ນ ອັດຕາລະ. ສາເຫດທີ່ບໍ່ໃຊ້ມືຍ້ອນຫຍັງ? ມີບາດຫຼາຍ FC ມັນແສບ ມືໂພງບໍ່ ໄປຍໍກະດຸ້ງນະ ໂພງສອງສາມນິ້ວແຫຼະ ແລ້ວກະເລັບຈີກ ແລ້ວກະມີດບາດມືວານນີ້ມາ. ທໍລະຫົດຂະໜາດ. ຢາກກິນບໍ່ໄຂ່ປາໝຶກ? ແຊບບໍ່? ລອງເບິ່ງ ຢາກຮູ້. ກະຄ້າຍໆຄືກັນນະ. ຄ້າຍໆຄືໜັງປາແມ່. ແຊບບໍ່? ແຊບ. ບໍ່ ເວົ້າເລື່ອງໄຂ່ປາໝຶກ. ເອີ ໜັງກອບໆເດ້. ເອີ ເປັນຫຍັງຄືຮາງຍາແທ້? ທັງເຜັດທັງແຊບ. ທັງເຜັດທັງແຊບ. ໃຫ້ຫຼານຈັກໂຕແລ້ວ? ຄລິບນີ້ຫຼານ້ອຍຊິລົງເດິກໆ. ໂຕທີສາມ. ພໍແລ້ວເດີ. ວິຕາມິນຫຼາຍເດີ. ຮະ? ລິບນີ້ລົງເດິກຫວາ? ເອີຍ ຕາຍ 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 ໃຫ້ FC ຫິວນຳ ຄາຄໍເດີ ຄ່ອຍເດີ ເຈົ້າຫຍ້ຳແຮງໆຢູ່ຫວາ? ເຮົາຈະໄດ້ຍິນເນາະ ກາຍວ່າສຽງດູດນີ້ກໍໄດ້ຍິນແລ້ວແຫຼະ ຄຳນ້ອຍໆເດີບໍ່ລະ? ຫຼືວ່າຂະໜົມເອົາໃຫ້ເນາະ ຂະໜົມຫຍັງ? ຂະໜົມເຄ້ກນີ້ ເອີ ຫຼານຂ້ອຍເບິດກຸ້ງສາມໂຕລະ ພໍແລ້ວ ເບິ່ງ ວິຕາມິນຫຼາຍເດ້ ເອົາທິຊຊູມາ ອ້າຍກິນຜັກຊະອ້າຍນະ ຜູ້ນ້ອຍໄດ້ສາມໂຕ ສາມໂຕລະເດີ ຫຼາຍພໍແລ້ວ. ເຮົາມາບໍ່ທັນຕອນນ້າສາວເພິ່ນນັ້ນຫວ່ານປຸຍເນາະ ຊັ້ນເພິ່ນກໍໄດ້ມາແຈມນຳເນາະ ເພິ່ນມາຊ່ວງອັນ ຕອນສວຍ ສວຍເນາະ ກິນເຂົ້າແລງແລ້ວ ໄປກິນເຂົ້າສວຍແລ້ວກໍມາ ດຽວມາອັນຊີມປີ້ງເອັນເອື້ອຍຝາກມາໃຫ້ ອັນນີ້ມັນເອັນງົວ ເອັນງົວບໍ? ແນວໃດບໍ່ກິນດອກລະຊິແຄບ ໄດ້ໂຮຍຜົງປີ້ງກິນ ປີ້ງກິນ ສົມພໍ ບໍ່ຊິຢື້ເອົາຜັກ ບໍ່ເອົາຕົວນັ້ນເປື້ອນ ມັນມີກຸ້ງຢູ່ນຳ ແມ່ຖິ້ມ ຢື້ຖິ້ມໃຫ້ຫຼານ ເອົາກະຫຼ່ຳເດ້ ກັ້ນຈອງກໍໄດ້ ກໍກິນໄດ້ ບໍ່ໄດ້ກິນຂະໜົມຫວານ. ຫິວນ້ຳບໍ່ນີ້? ອີ່ແມ່ນີ້ສູ້ຂະໜາດເລີຍ ເຜັດກໍກິນ ເອົາມາບໍ່ຖືກແລ້ວ ເຜັດກໍສູ້ຂະໜາດ ທຳມະດາຕ້ອງແມ່ນຈອມເນາະ ຕົວກົມມັນເອງ ແມ່ນີ້ເກັ່ງຂະໜາດເລີຍ ປ່ຽນວ່າແມ່ທູ ຕົວເປນີ້ຫວາ ຕົວສີ່ຫຼ່ຽມນີ້ຫວາ ໄປແລ້ວ ເປັນຫຍັງຫັ້ນ? ມື້ນີ້ມາຊົມໄຮ່ນາ ມື້ອື່ນກໍມາຫວ່ານປຸຍ ຫວ່ານປຸຍຊ້ຳ ຢາກໄດ້ອີກ ເພາະວ່າມື້ນັ້ນຫັ້ນຫວ່ານບໍ່ໄດ້ເບິດ ຫວ່ານເຄິ່ງໜຶ່ງ ໂດຍ ເວລາສາມໂຕແລ້ວເດ້ລູກ ມາ ເອົາມາ ບໍ່ເຜັດ ເອົາມາ ໂອ້ ກິນນົມມັນອີ່ມມາ ເຫັນເຮົາຢາກ ມັນກໍຢາກນຳ. ໃກ້ຊິສຳເລັດແລ້ວ ໃກ້ຊິສຳເລັດແລ້ວ ຕຳອັນສາມກໍ ທີ່ຈິງມັນກໍບໍ່ໄດ້ມີໃຜຄຸມດອກ ຕົວເອງເຊົາບໍ່ໄດ້ ຕຳສາມກໍ ແບບວ່າອັນ ອ່ານວ່າກິນຄົນລະກໍນະ FC ແຊບ ເປັນບໍ່ແມ່ນກຸ້ງ ປີນີ້ເຮົາໃສ່ເຂົ້າເຕ້ຍຫວາແມ່ ແນວເກົ່າແຕ່ເພິ່ນບໍ່ຢາກປານໃດເດ້ ໂອ້ ເພິ່ນບໍ່ຢາກຍືດ ປານເຂົ້າເຕ້ຍເລີຍ ເຂົ້າເຕ້ຍເດ້ ນີ້ຫາກະຊິຖອກ ນີ້ໃຫ້ນີ້ ຖອກອັນໜຶ່ງ ຢ່າຫຼັງມອງ ທີ່ເປັນເຂົ້າເຕ້ຍຫວາ ມາແຕ່ໃສແນ່ ຖອກໜ້ອຍດຽວ ຮະ ເບິດແລ້ວຫວາ ໂອ້ ໃສ່ ໃສ່ ແມ່ ຄ່າດອງລູກສາວຫຼ້າຢາກໄດ້ຫຼາຍປານໃດ? ຄ່າດອງລູກສາວຫຼ້າ ໂອ້ ແລ້ວນ້ອງຕົກໃຈຢູ່ດີແລ້ວ ຂຶ້ນມາເວົ້າໃຫ້ຫຍັງ ແຕ່ພວກລູກທີ່ຕົກລົງກັນເນາະ ອັນນັ້ນ ປະເດັນເລີຍກໍໄດ້ຫວາ ເອີ ບໍ່ແມ່ນລະ ເພາະວ່າ ບໍ່ຢາກໄດ້ຊະບໍ? ແມ່ກໍບໍ່ຢາກໄດ້ແດ່ຊະບໍ ຄ່າດອງລູກສາວຫຼ້າ? ກໍຢາກໄດ້ຢູ່ຫັ້ນແຫຼະ. ຄວາມໝາຍທຳນຽມກໍມີຫັ້ນແຫຼະ ແລ້ວແຕ່. ສຳລັບຫຼານ້ອຍເດີ ເວົ້າເລື່ອງ FC ຄອມເມັນຫຼາຍແຮງອີ່ຫຼີ ແຕ່ວ່າບໍ່ໄດ້ຄ່ອຍຕອບເລື່ອງຄ່າດອງນະ ຖາມວ່າເທົ່າໃດເທົ່າໃດນະ ຊິໃຫ້ເຮົາໄປຕອບຕາມຈຳນວນນີ້ກະຕອບບໍ່ໄດ້ດອກ. ມັນບໍ່ແມ່ນລາຄາເນາະ. ແມ່ນ ມັນບໍ່ແມ່ນລາຄາ ບໍ່ແມ່ນການຊື້ຂາຍກັນຫັ້ນນະ. ມັນແລ້ວແຕ່ ມັນແລ້ວແຕ່ວ່າ ແລ້ວແຕ່ເພິ່ນຊິໃຫ້ ແລ້ວແຕ່ຜູ້ເຖົ້າຜູ້ແກ່ລົມກັນໃນມື້ນັ້ນໆເນາະ. ຖາມວ່າສຳຄັນບໍ່ ມັນກໍສຳຄັນຢູ່ໜ້ອຍໜຶ່ງ ແຕ່ກໍບໍ່ໄດ້ເຖິງຂັ້ນວ່າເຮັດຈົນແບບ ໄປເຮັດໃຫ້ແບບວ່າ ບໍ່ມີຄ່າດອງກໍຊິບໍ່ແຕ່ງປະມານນີ້. ມັນກໍຂຶ້ນກັບຜູ້ໃຫຍ່ລົມກັນໃນມື້ນັ້ນ ໃນມື້ສຳຄັນນັ້ນແຫຼະ ແລ້ວແຕ່ເພິ່ນ ເພິ່ນເຫັນສົມຄວນວ່າຊັ້ນຊະ. ຕອນພວກເອື້ອຍກໍບໍ່ໄດ້ຮ້ອງເດ້ ກໍແລ້ວແຕ່ທາງອັນພໍ່ແມ່ເພິ່ນໃຫ້. ແມ່ນ ແລ້ວແຕ່ທາງຝ່າຍຊາຍເພິ່ນເວົ້າມາ ແລ້ວກໍເພິ່ນລົມກັນ. ຖາມຫຼານ້ອຍນີ້ ຫຼານ້ອຍກໍບໍ່ຮູ້. ກໍຍັງຈື່ໄດ້ ນີ້ເອື້ອຍຕູ້ເພິ່ນມີປະສົບການ. ກໍຍັງຈື່ໄດ້ຕອນເພິ່ນລົມກັນ ທາງນັ້ນກໍຖາມມາ ແມ່ຮຽງ ເວົ້າມາລະແມ່. ໂອ້ຍ ບໍ່ຮູ້ ທາງນີ້ກໍບໍ່ຮູ້ ບໍ່ຮູ້ ບໍ່ຮູ້ຢູ່ແຫຼະ. ທາງອັນພວກເຮົານີ້ບໍ່ໄດ້ຕອບແລ້ວຕອນດອງເອື້ອຍນະ ແລ້ວແຕ່ຊິໃຫ້ ກໍແລ້ວແຕ່ເພິ່ນໃຫ້ ກໍແບບເຫັນພໍໄປພໍມາຫັ້ນແຫຼະ. ອ້າວ ເສັດແລ້ວກໍທາງນັ້ນກໍບໍ່ເວົ້າແທ້ຫວາ ເວົ້າມາໂລດນາ ວ່າ. ຖາມຫຼານ້ອຍນີ້ກະ ແບບ ບໍ່ຮູ້ຊິຕອບເອົາແຫຼະ ບໍ່ຮູ້ຊິຈັ່ງໃດ ແລ້ວແຕ່ເພິ່ນເຫັນ ແລ້ວແຕ່ເພິ່ນເຫັນ. ແມ່ນ ແລ້ວແຕ່ເພິ່ນເຫັນເຮົາວ່າຢູ່ໃນອັນ ແລ້ວຄັນສົມມຸດວ່າຕ່ຳຫຼາຍ ເຮົາກໍຂໍຂຶ້ນ ຄັນສູງຫຼາຍກໍລົດລົງກໍໄດ້ ໃຊ່ປະ? ແຕ່ວ່າ ບໍ່ແມ່ນວ່າລູກທີ່ເປັນສິນຄ້າເນາະ. ແມ່ນ. ກໍຕາມ ຂໍແຕ່ເຈີຄົນທີ່ຮັກເຮົາ ແລ້ວກໍເຮົາຮັກ ແລ້ວກໍພໍ. ຮັກເຮົາ ຮັກຄອບຄົວເຮົາ. ແມ່ນ. ໝາຍເຖິງຍອມຮັບເຮົາໄດ້ ຍອມຮັບ ຄອບຄົວເຮົາພ້ອມ ຫຼັກໆກໍໄດ້ ບໍ່ແມ່ນວ່າເອົາແຕ່ເຮົາເດ້ ເຮົາກໍມີຄອບຄົວເດ້ ມັນກໍຕ້ອງມີແບບຄ້າຍໆ ມັນກໍຊິ ເອື້ອຍມີປະສົບການ ໃຫ້ເອື້ອຍແນະນຳ ແນະນຳຖາມກັນເລື່ອງພໍ່ປານຊິແຕ່ງມື້ອື່ນ ມື້ອື່ນ ອີກ 10 ປີ. ກະລຳ. ຫຶ? ຕອນນີ້ເຮົາກໍກິນລຽບຮ້ອຍແລ້ວ FC ກຳລັງຊິພາກັນໄປກ່ຽວຫຍ້າ ແລ້ວກໍກັບບ້ານ ຫາອາມີມາປິດຄລິບເບິ່ງ ອັນ ເພິ່ນເຫັນອາໃສ່ແລ້ວເພິ່ນກໍຢາກໃສ່ນຳ FC ເບິ່ງ ຫົວອີກນະ ຫົວອີກແລ້ວ FC. ສຳລັບຄລິບນີ້ເຮົາກໍຈະໄດ້ຂໍຕົວລາໄປກ່ອນແລ້ວ ໃຜມັກຄລິບນີ້ຢ່າລືມກົດໄລ້ ກົດແຊ ກົດຕິດຕາມ ເພື່ອເປັນກຳລັງໃຈເຮົາແດ່ເດີ. ຂອບໃຈ FC ທຸກຄົນທີ່ຮັບຊົມຈົນຈົບຄລິບ ແລ້ວບໍ່ກົດຂ້າມໂຄສະນາ. ສຳລັບຄລິບນີ້ຂໍຕົວລາໄປກ່ອນ ແລ້ວພົບກັນໃນຄລິບໜ້າເດີ. ບາຍບາຍ ບາຍບາຍ ຈຸບລາແດ່ ຈຸບລາ FC ແດ່ ນີ້ ບາຍບາຍ ບາຍບາຍ ນີ້ ບາຍບາຍ ນີ້ນະ ນີ້ ບາຍບາຍ ບາຍບາຍ ບາຍບາຍ.